ສະບາຍດີທຸກຄົນ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ທຸກຄົນເນາະ. ກະມື້ນີ້ກະມາພົບກັບແຕ່ເມີຍກະຕິບນ້ອຍອີກເຊັ່ນເກົ່າເຊັ່ນເດີມເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທຸກຄົນ ແຕ່ເມີຍກະຕິບນ້ອຍກະຕື່ນມາແຕ່ເຊົ້າກະວ່າຊິເອົາລົດຕັກນີ້ທຸກຄົນ ເອົາລົດຕັກນີ້ໄປຂໍຝາກນຳຊາວບ້ານທຸກຄົນ ເພາະວ່າລານມັນເຮົາປິດຕັ້ງແຕ່ວັນທີ 5 ທຸກຄົນ ແຕ່ວ່າແຕ່ເມີຍກະຕິບນ້ອຍກະບໍ່ທັນໄດ້ກັບບ້ານມື້ນີ້ເນາະ ກະວ່າຊິໄປຂໍເອົາລົດນີ້ໄປຂໍຝາກນຳຊາວບ້ານ ຝາກລົດແລ້ວ ແລ້ວຈຶ່ງໄດ້ກັບບ້ານທຸກຄົນ. ຄັນອັນຈອດໄວ້ນີ້ກະບໍ່ມີຄົນເບິ່ງທຸກຄົນ ແລ້ວກະຍັງຊິໄດ້ເກັບເຄື່ອງ ເກັບເຄື່ອງເກັບຂອງ ມ້ຽນເຄື່ອງອີກທຸກຄົນ ເພາະວ່າເອົາໄວ້ແບບນີ້ ເອົາໄວ້ບໍ່ໄດ້ທຸກຄົນ ຈັກໜ້ອຍເຄື່ອງເຮົາຊິເສຍ. ແລ້ວກະລົດນີ້ກະໄປຝາກບ່ອນທີ່ມີຄົນຢູ່ທຸກຄົນ ຈອດແບບນີ້ກະຈອດບໍ່ໄດ້ຄືກັນທຸກຄົນ ເພາະວ່າບໍ່ມີໃຜເບິ່ງ. ຕອນນີ້ເຮົາກະກຳລັງຍ່າງເຂົ້າໄປໃນບ້ານທຸກຄົນ ກະໄປຂໍຝາກນຳພໍ່ແມ່ພີ່ນ້ອງທາງບ້ານທາງໃນພຸ້ນລະທຸກຄົນ ໄປຂໍຝາກນຳເຂົາເຈົ້າ. ກະຕອນນີ້ກະຝົນຕົກທຸກຄົນ ຝົນຕົກກະໄປ ເພາະວ່າມື້ນີ້ແຕ່ເມີຍກະຕິບນ້ອຍກະຊິໄດ້ກັບບ້ານ ຫຼັງຈາກຝາກລົດນີ້ແລ້ວແລ້ວ ເຮົາກະຊິໄດ້ກັບບ້ານເນາະ ພໍ່ແມ່ພີ່ນ້ອງເນາະ. ແຕ່ເມີຍກະຕິບນ້ອຍມາຢູ່ນີ້ກະບໍ່ດົນທຸກຄົນ ເດືອນປາຍໜຶ່ງ ປີນີ້ ສຳລັບປີນີ້ ຊື້ມັນລ້າຫຼັງແດ່ຈັກໜ້ອຍທຸກຄົນ ມາຊື້ໄດ້ເດືອນປາຍນີ້ແຫຼະ ກະປິດມັນແລ້ວ ປິດຊື້ມັນແລ້ວ ເພາະວ່າລະດູນີ້ເປັນລະດູຝົນຕົກແລ້ວທຸກຄົນ ຊື້ມັນບໍ່ໄດ້ລະ. ດຽວປີໜ້າມາຊື້ອີກທຸກຄົນ ກະລໍເບິ່ງຕິດຕາມນຳກັນປີຕໍ່ໄປເນາະ ພໍ່ແມ່ພີ່ນ້ອງເນາະ. ຝົນຕົກຍ່ອຍໆທຸກຄົນ ຕື່ນເຊົ້າມາກະຝົນຕົກຢູ່ແລ້ວ. ດຽວແຕ່ເມີຍກະຕິບນ້ອຍຊິຍ່າງເຂົ້າໃນບ້ານພຸ້ນລະທຸກຄົນ ເຂົ້າໄປເພິ່ງພາທາງຊາວບ້ານພຸ້ນລະ ຊິເອົາລົດໄປຝາກ. ຫຼັງຈາກໄປຖາມເຂົາເຈົ້າວ່າມີບ່ອນຝາກ ມີບ່ອນໃຫ້ຈອດລົດຝາກບໍ່ ຄັນຖ້າມີກະ ແຕ່ເມີຍກະຕິບນ້ອຍກະຍ່າງກັບມາ ມາເອົາລົດນີ້ກະໄປຝາກນຳເຂົາເຈົ້າ ພໍ່ແມ່ພີ່ນ້ອງ. ໄມ້ກັນສັ່ນກະບໍ່ມີທຸກຄົນ ໄມ້ເຊີພີ ໄມ້ນັ້ນກະຫັກແລ້ວທຸກຄົນ ໄມ້ກັນສັ່ນກະແຂ່ງບໍ່ວ່າແລ້ວທຸກຄົນ ແຕ່ເມີຍກະຕິບນ້ອຍບໍ່ທັນໄດ້ຊື້. ບາງທີຄັນມີເງິນຈັກໜ້ອຍ ມີເງິນເກັບຈັກໜ້ອຍ ແຕ່ເມີຍກະຕິບນ້ອຍກະຊິຊື້ໄມ້ກັນສັ່ນທຸກຄົນ ເພາະວ່າຈັບຖ່າຍນີ້ມັນເໜັງໂພດ ມັນຕິ່ງ ມັນສະເທືອນໂພດທຸກຄົນ ເຮົາເອົາມືຈັບຖ່າຍ. ວ້າ ເດັກນ້ອຍທຸກຄົນ ລາວມາຊ່ອນປາທຸກຄົນ ປາຂຶ້ນຫ້ວຍຕິເນາະ ຝົນຕົກເນາະ. ນີ້ ເຫັນລາວຫາປາຢູ່ລຸ່ມນັ້ນນະທຸກຄົນ ລາວເອົາສະບິງຊ່ອນໄດ້ຫັ້ນນະ. ດຽວເຮົາລົງໄປເບິ່ງລາວຊ່ອນປາກ່ອນທຸກຄົນ ດຽວເຮົາຈຶ່ງຍ່າງໄປຕໍ່. ຝົນຕົກນ້ຳຫຼາຍພໍ່ແມ່ພີ່ນ້ອງ. ໄດ້ຫຼາຍຢູ່ເດ້ ບັດນີ້ໄດ້ຕົວໃຫຍ່ນະ. ເອົາປາຄໍ່ເນີ ເອົາປາຄໍ່ ບໍ່ໄດ້ຫວາ. ມັນໆ ປາຄໍ່ ຕົວປິງບໍ່ຈັບເຈົ້າຫວາ ບໍ່ຈັບ. ໄລ່ແລ້ວມື້ນີ້ ມາເບິ່ງ ໄດ້ຕົວໜຶ່ງເບາະ. ຕົວໜຶ່ງກະໄດ້ເດ້ ນີ້. ໄດ້ ພໍ່ແມ່ພີ່ນ້ອງນະ ນີ້ ຢູ່ນີ້ນຳທຸກຄົນ. ດຸເນາະ ໂຕເນາະ ດຸໝັ່ນເນາະ ຫາປາເນາະ. ມີປາແລ້ວ ມີປາແລ້ວ ເມືອ. ລາວຊ່ອນບໍ່ໄດ້ທຸກຄົນ ປາບໍ່ເຂົ້າສະບິງ ລາວເມືອລະ. ດຽວເຮົາໄປຕໍ່ທຸກຄົນ ຍ່າງຕໍ່ ບ້ານກະຢູ່ໃນນີ້ ໃກ້ຮອດແລ້ວທຸກຄົນ. ຊິມາຖາມຢູ່ໃນນີ້ທຸກຄົນ ເພາະວ່າຕໍ່ໄຟກະຕໍ່ນຳລາວທຸກຄົນ ກະເລີຍວ່າຊິມາຖາມເຮືອນນີ້ທຸກຄົນ ວ່າລາວຊິໃຫ້ມາຝາກບໍ່. ທຸກຄົນ ສະຫຼຸບກໍຄືວ່າຖາມລາວແລ້ວທຸກຄົນ ລາວວ່າໃຫ້ພາກຢູ່ ບັດນັ້ນຫັ້ນ ດຽວສວຍມາ ເຮົາຈຶ່ງເອົາລົດເຂົ້າໄປພາກທຸກຄົນ ເພາະວ່າຕອນນີ້ກໍຍັງເຊົ້າຢູ່ ຕອນສວຍພຸ້ນລະທຸກຄົນ ດຽວມາຕິດຕາມຊົມນຳກັນອີກ ຕອນເອົາລົດໄປພາກ ພໍ່ແມ່ພີ່ນ້ອງ. ກຳລັງຍ່າງກັບມາຫາລານມັນ ພໍ່ແມ່ພີ່ນ້ອງ ຕອນນີ້ເນາະ ກະຊິເມືອກິນເຂົ້າກິນນ້ຳທຸກຄົນ ດຽວກິນເຂົ້າແລ້ວ ແລ້ວເຮົາກະເອົາລົດອອກມາພາກເລີຍເນາະ ພໍ່ແມ່ພີ່ນ້ອງເນາະ. ໄປຖາມລາວ ເຈົ້າຂອງເຮືອນ ລາວວ່າ ເອີ ໄດ້ ລາວວ່າ ເອົາມາພາກ ເອົາມາພາກລະແມ້ ລາວວ່າ ກະໂອເຄເນາະທຸກຄົນເນາະ ລາວວ່າໃຫ້ພາກວັນນັ້ນ ກະລາວກະບໍ່ຍາກທຸກຄົນ ພາກລົດກະເອົາໄປພາກໄດ້ ລາວວ່າ. ມາຮອດຫ້ອງແລ້ວທຸກຄົນ ຕອນນີ້ກະມາຮອດຫ້ອງແລ້ວ ພໍ່ແມ່ພີ່ນ້ອງ ກະໄປແວະເຂົ້າຮ້ານຄ້າທຸກຄົນ ຊື້ນ້ຳ ແລ້ວກະຊື້ປາກະປ໋ອງທຸກຄົນ ປ໋ອງໜຶ່ງ ບໍ່ມີອັນກິນ ພໍ່ແມ່ພີ່ນ້ອງ ບໍ່ມີອັນກິນທຸກຄົນ ແລ້ວກະຊື້ປາກະປ໋ອງຫັ້ນແຫຼະມາກິນເຂົ້າເຊົ້າເນາະ ພໍ່ແມ່ພີ່ນ້ອງເນາະ. ຝົນຕົກ ກະຊື້ແນວອື່ນກະບໍ່ມີແນວຊື້ທຸກຄົນ ເປັນປາເປັນອັນນັ້ນກະເຂົາເຈົ້າກະບໍ່ໄດ້ຂາຍ ຂາຍແນວກິນມັນບໍ່ມີທຸກຄົນ ເປັນຊີ້ນ ເປັນຊີ້ນງົວ ຊີ້ນອັນນັ້ນນະ ຢູ່ແຖວນີ້ ຊີ້ນໝູ ຊີ້ນງົວ ເຂົາເຈົ້າບໍ່ໄດ້ຂາຍ ກະຈຳເປັນຕ້ອງໄດ້ກິນປາກະປ໋ອງຫັ້ນລະ ມື້ນີ້ນະ. ຝົນຕົກນີ້ກໍບໍ່ທັນເຊົາເທື່ອທຸກຄົນ. ຫຼັງຈາກເກັບເຄື່ອງແລ້ວ ເຮົາກໍຊິໄດ້ກັບບ້ານເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າມັນກໍປິດດົນລະ ຕັ້ງແຕ່ວັນທີ 5 ກໍມາຮອດວັນທີ ມື້ນີ້ກໍ ເອົ້າ ຫຼາຍມື້ລະທຸກຄົນ ກໍຊິໄດ້ເກັບເຄື່ອງເກັບຂອງ ແລ້ວກໍຊິໄດ້ກັບບ້ານແຕ່ເມືອຕິມນ້ອຍພຸ້ນລະບັດນີ້. ອັນນັ້ນເປັນກະຖັງກະລະມັງທຸກຄົນ ທໍ່ນ້ຳ ຈອບ ຈົກ ຫຍັງ ສຽມ ນີ້ເຕົາ ເຕົາຫຼັງໄຟທຸກຄົນນີ້ ສາຍຟອກສາຍໄຟ ໄຫຼປ້ຳນ້ຳ ໄຫຼປ້ຳນ້ຳກໍເອົາມາແລ້ວທຸກຄົນ ເກັບເຄື່ອງໝົດແລ້ວທຸກຄົນ. ເຄື່ອງເຮົາກໍປະມານນີ້ແຫຼະ ກໍບໍ່ຫຼາຍທຸກຄົນ. ດຽວເອົາລົດນີ້ໄປພາກແລ້ວ ເຮົາກໍຊິໄດ້ເກັບເຄື່ອງນີ້ຂຶ້ນລົດ ແລ້ວກໍຊິໄດ້ເມືອທຸກຄົນ. ມາທຸກຄົນ ກິນເຂົ້າກ່ອນທຸກຄົນ ມື້ນີ້ ກັບປາກະປ໋ອງທຸກຄົນ ເຂົ້າເຊົ້າ ຍ່າງໄປຊື້ຢູ່ພຸ້ນທຸກຄົນ ໄກ ຊື້ມາກໍເຮົາກໍກິນເຂົ້າກ່ອນ ພໍ່ແມ່ພີ່ນ້ອງ. ໃສ່ນີ້ເລີຍທຸກຄົນ ໃສ່ນຳກັນເລີຍ. ມາທຸກຄົນ ກິນປາກະປ໋ອງແລ້ວ ບໍ່ມີອັນກິນທຸກຄົນ. ຍ່າງໄປພຸ້ນເມື່ອກີ້ນີ້ ກໍເລີຍວ່າແວ່ຊື້ຕະຫຼາດມາປ໋ອງໜຶ່ງທຸກຄົນ ມາກິນຮອງທ້ອງ. ນີ້ ກິນປາກະປ໋ອງ ທຸກຄົນກໍອາດຈະໄດ້ກິນຢູ່ເນາະທຸກຄົນເນາະ. ກິນເຂົ້າເດີທຸກຄົນ ກິນເຂົ້າແລ້ວເຮົາກໍເອົາລົດນີ້ໄປເລີຍທຸກຄົນ ເອົາລົດນີ້ໄປພາກຈັກໜ່ອຍ. ບໍ່ແຊບປານໃດທຸກຄົນ ປາກະປ໋ອງນີ້ ເພາະວ່າກິນຕະຫຼອດ ແຕ່ວ່າກໍບໍ່ໄດ້ຕະຫຼອດທຸກຄົນ. ເຄີຍກິນແຕ່ສະໄໝແຕ່ເມື່ອກະຕິມນ້ອຍໄປຮຽນ ໄປສຶກສາ ໄປຮຽນ ກະປາກະປ໋ອງນີ້ກິນລຸທຸກຄົນ ຕອນນັ້ນນະ ຕອນສະໄໝຮຽນ ສະໄໝຮຽນຢູ່ວິທະຍາໄລປາກປ່າສັກທຸກຄົນ. ສະໄໝນັ້ນບໍ່ກິນກໍວ່າບໍ່ມີແນວກິນທຸກຄົນ ໄປຢູ່ໃນເມືອງນະ ອາຫານແບບນີ້ຕະຫຼອດຢູ່ພຸ້ນ. ນອກຈາກປາກະປ໋ອງກະຕົ້ມໝີ່ ພໍ່ແມ່ພີ່ນ້ອງ ນອກຈາກປາກະປ໋ອງກໍກິນຕົ້ມໝີ່ທຸກຄົນ. ຕອນນັ້ນນະ ຕອນຮຽນຢູ່ພຸ້ນນະ ເປັນຊີ້ນເປັນປາມັນແພງທຸກຄົນ ຢູ່ພຸ້ນນະ ໂລໜຶ່ງເປັນແສນສອງແສນ. ເອົາເງິນແສນໜຶ່ງສອງແສນຫັ້ນໄປຊື້ມາມ່າ ຫຼືວ່າໄປຊື້ປາກະປ໋ອງນີ້ໄດ້ຫຼາຍທຸກຄົນ ໄດ້ຫຼາຍກະປ໋ອງຢູ່. ກໍເລີຍວ່າເລືອກທີ່ຈະກິນປາກະປ໋ອງກັບມາມ່າ ເພາະວ່າໄປຊື້ຊີ້ນມັນກະແພງທຸກຄົນ ກິນຄາບດຽວກະເບິດຊີ້ນກະ. ແຕ່ວ່າອັນນີ້ນີ້ກິນໄດ້ຫຼາຍເທື່ອທຸກຄົນ ປາກະປ໋ອງນີ້ ເພາະວ່າຊື້ໄດ້ຫຼາຍເດ້. ຖ້າເປັນຊີ້ນນີ້ຊື້ໂລໜຶ່ງກະ ໂອ້ ຕົກຢູ່ແສນສອງແສນທຸກຄົນ. ກໍມາກິນເທື່ອດຽວແລ້ວກໍໝົດ ກໍເລີຍວ່າຈຳເປັນຕ້ອງໄດ້ກິນປາກະປ໋ອງ ສະໄໝຮຽນເນາະທຸກຄົນເນາະ. ລຳບາກທຸກຄົນ ຮຽນນີ້ ກວ່າຈະຮຽນຈົບ ຮຽນ 3 ປີ ແຕ່ເມີຍກະຕິບນ້ອຍຮຽນຢູ່ວຽງ 3 ປີ ໜຶ່ງມາເງິນຄ່າເຊົ່າທຸກຄົນ ຄ່າເຊົ່າເຂົ້າຮຽນ ແລ້ວກໍຄ່າເທີມ ຄ່າໄຟ ຄ່ານ້ຳ ໂອ້ ຄ່າຫຼາຍແນວທຸກຄົນ. ຮຽນໝົດ 3 ປີ ໝົດໄປຫຼາຍເຕີບທຸກຄົນ ເງິນກໍຖືວ່າບໍ່ຄຸ້ມທຸກຄົນ. ຮຽນມາກໍບໍ່ໄດ້ເຮັດວຽກອີກ ອອກມາແລ້ວກໍບໍ່ໄດ້ເຮັດຫຍັງ. ເຮົາຮຽນມາລ້າໆທຸກຄົນ ເຮົາບໍ່ມີເງິນທຶນ ບໍ່ມີເງິນມາລົງທຶນ ກະວຽກເຮົາກະບໍ່ມີວຽກເຮັດທຸກຄົນ ກະອາໄສຕ້ອງໄດ້ບຸກບືນ. ທຸກມື້ນີ້ກະສ່ຳດຽວວ່າບໍ່ມີວຽກລະທຸກຄົນ ເຮັດວຽກນີ້ກະເຮັດກະ ມັນກະເງິນກະບໍ່ໄດ້ຫຼາຍ ກະພໍໄດ້ຢູ່ໄດ້ກິນ ພໍໄດ້ໃຊ້ໄດ້ຈ່າຍ ແຕ່ວ່າໃຫ້ຮັ່ງໃຫ້ມີກະໜ້າຈະບໍ່ມີທຸກຄົນ ກະພໍໄດ້ຢູ່ໄດ້ກິນໄດ້ໃຊ້ໄປທຸກມື້ວັນໆນີ້ລະ ເຮັດວຽກນີ້ກະ. ເປັນແນວໃດກໍສູ້ໄປຫັ້ນລະທຸກຄົນ ເປົ້າໝາຍເຮົາຍັງໄກ ເຮົາຢຸດເຮັດກະບໍ່ໄດ້ເງິນທຸກຄົນ ເຮັດກະໄດ້ໜ້ອຍໜຶ່ງກະຖືວ່າໄຄ ໄດ້ໜ້ອຍກະຖືວ່າມັນມີລາຍໄດ້ນະ ກໍເລີຍວ່າເລືອກທີ່ຈະເຮັດທຸກຄົນ. ເຮັດໄຮ່ເຮັດສວນກະໄດ້ຢູ່ ແຕ່ວ່າມັນໄດ້ລາຍໄດ້ໜ້ອຍທຸກຄົນ ແຕ່ລະປີກະໄດ້ຢູ່ ເຮັດໄຮ່ເຮັດສວນ ປູກມັນປູກນີ້ ປູກມັນປູກຫັ້ນລະ ສ່ວນຫຼາຍຢູ່ບ້ານກະປູກມັນຂາຍທຸກຄົນ ກະພໍມີລາຍໄດ້ ແຕ່ລະປີກະໄດ້ບໍ່ຫຼາຍກະໄດ້ໜ້ອຍໜຶ່ງ ພໍໄດ້ຢູ່ໄດ້ກິນ ພໍໄດ້ໃຊ້ໄດ້ຈ່າຍຫັ້ນລະທຸກຄົນ. ແຕ່ວ່າໃຫ້ຮັ່ງໃຫ້ມີມັນກະບໍ່ມີທຸກຄົນ ເພາະວ່າລາຍໄດ້ເຮົາບໍ່ໄດ້ສູງເນາະທຸກຄົນເນາະ ລາຍໄດ້ເຮົາໜ້ອຍນະ ກໍເລີຍວ່າບໍ່ຮັ່ງບໍ່ມີລະ ກໍພໍມີຢູ່ມີກິນ ພໍ່ແມ່ພີ່ນ້ອງ. ຖ້າເຮົາມີເງິນທຶນ ລົງທຶນເຮັດທຸລະກິດກະໄຄແດ່ ຄັນເຮົາມີມາກ່ອນນະທຸກຄົນ ແຕ່ວ່າເຮົາມາເລີ່ມສ້າງ ເຮົາມາເລີ່ມເຮັດກະ ໂອ້ ຍາກທຸກຄົນ ກວ່າຈະມີ ຍາກລຳບາກທຸກຄົນ ລຳບາກ ລຳບາກເຮົາ ແລ້ວກະລຳບາກຈິດໃຈ ຄຶດຫຼາຍທຸກຄົນ ຫາເງິນນີ້ກະຄຶດທຸກຄົນ ຄຶດເຮັດແນວໃດຊິມີເງິນ ເຮັດແນວໃດຊິໃຫ້ຮັ່ງໃຫ້ມີຄືເຂົາ ເຮັດແນວໃດໃຫ້ຊີວິດເຮົາເອົາໂຕລອດໄດ້ທຸກຄົນ ຢູ່ທຸກມື້ນີ້ບໍ່ແມ່ນງ່າຍທຸກຄົນ ຄິດໜັກ. ແຕ່ກະພໍສ່ຳນີ້ທຸກຄົນ ກະບໍ່ໄດ້ມີບໍ່ໄດ້ຮັ່ງ ກະພໍແຕ່ມີຢູ່ມີກິນ ຊື້ປາກະປ໋ອງກິນທຸກຄົນ ກິນມາມ່າ ບາງມື້ກະຕົ້ມມາມ່າກິນແລ້ວກະແລ້ວ ບາງມື້ກະຄືທີ່ເຫັນນີ້ລະ ມື້ນີ້ເນາະ ກະກິນປາກະປ໋ອງແລ້ວກະແລ້ວທຸກຄົນ ມື້ນີ້ກະ. ວ່າຈະເຮັດຄລິບລົງຢູທູບເດີ ກະຄົນຕິດຕາມກະບໍ່ມີທຸກຄົນ ວ່າບໍ່ມີກະມີໜ້ອຍໜຶ່ງ 400-500 ຄົນທຸກຄົນ ມັນກະສ້າງລາຍໄດ້ມັນກະບໍ່ໄດ້ທຸກຄົນ ກະເຮັດໄປໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມໄປຫັ້ນແຫຼະ ແຕ່ກະລາຍໄດ້ນີ້ບໍ່ມີເລີຍທຸກຄົນ 0% ເລີຍ ລາຍໄດ້ບໍ່ມີຈັກບາດຈັກສະຕາງເລີຍເຂົ້າ ລາຍໄດ້ບໍ່ມີທຸກຄົນ ຕອນນີ້ເນາະ ກະເຮັດໄປຫັ້ນລະ ຢູທູບນີ້ກະ ແຕ່ເຮົາຊິເຮັດໄປຕະຫຼອດທຸກຄົນ ຢູທູບນີ້ເຮົາຊິບໍ່ຖິ້ມແລ້ວກໍບໍ່ປະ ເຮົາມີຄລິບເຮົາກໍມາອັບລົງທຸກຄົນ ເຮົາເຮັດຄລິບແລ້ວກໍອັບລົງ ກໍຄືທີ່ເຫັນນີ້ລະ ບໍ່ເອົາລົງໄວກໍເອົາລົງຊ້າໜ້ອຍໜຶ່ງທຸກຄົນ ຄລິບເນາະ ວ່າເຮັດຊິເຮັດຕະຫຼອດທຸກຄົນ ເຮົາຊິບໍ່ປະເລື່ອງອັນຢູທູບນີ້ ເພາະວ່າມັນເປັນກຳລັງໃຈອັນໜຶ່ງທີ່ເຮັດໃຫ້ເຮົາໄດ້ສູ້ທຸກຄົນ ເຮັດວິດີໂອອອກມາ ມີຄົນເບິ່ງກໍມີກຳລັງໃຈທຸກຄົນ ຖ້າມີຄົນເບິ່ງໜ້ອຍໜຶ່ງກໍຖືວ່າມີກຳລັງໃຈທຸກຄົນ ຄັນມີຄົນຫຼາຍຄົນເນາະທຸກຄົນ ເຂົ້າມາຕິດຕາມ ຫຼືເຂົ້າມາເບິ່ງນີ້ ໂອ້ ກຳລັງໃຈນີ້ອາດຈະລົ້ນເລີຍທຸກຄົນ ມີກຳລັງໃຈຫຼາຍ ຂະໜາດມີທຸກຄົນຄອຍຕິດຕາມ ຄອຍໃຫ້ກຳລັງໃຈ ແຕ່ເມື່ອກະຕິບນ້ອຍນີ້ສຸດເລີຍລະ ແຕ່ວ່າເຂົາເຈົ້າຕິດຕາມເຮົາສ່ຳນີ້ກໍມີກຳລັງໃຈແລ້ວທຸກຄົນ ເຖິງວ່າບໍ່ມີກຳລັງໃຈຫຼາຍ ກໍຖືວ່າມີກຳລັງໃຈສ່ວນໜຶ່ງທຸກຄົນ ຈາກພໍ່ແມ່ພີ່ນ້ອງໄດ້ມາເບິ່ງຄລິບຂອງແຕ່ເມື່ອກະຕິບນ້ອຍເນາະທຸກຄົນເນາະ ແຕ່ເມື່ອກະຕິບນ້ອຍກໍດີໃຈທຸກຄົນ ດີອົກດີໃຈທຸກຄົນເນາະ ມື້ນີ້ທຸກຄົນກິນເຂົ້າເດີພໍ່ແມ່ພີ່ນ້ອງເນາະ ເວົ້າຫຼາຍໄປແລ້ວທຸກຄົນ ມາກິນເຂົ້າກ່ອນ. ກະປ໋ອງ ກິນພໍຢູ່ໄດ້ທຸກຄົນ. ຕອນນີ້ກໍເອົາລົດມາຝາກເປັນທີ່ຮຽບຮ້ອຍແລ້ວທຸກຄົນ ກໍຊິໄດ້ກັບບ້ານແລ້ວເນາະ ພໍ່ແມ່ພີ່ນ້ອງ ວັນນີ້. ມາຮອດບ້ານຮອດເຮືອນ ພໍ່ກໍບໍ່ສຳບາຍ ແລ້ວກະແຕ່ເມື່ອຍກະຕິບນ້ອຍ ແລ້ວກະພ້ອມກັບທຸກຄົນເອື້ອຍໆ ກະພ້ອມກັບຍາດຕິພີ່ນ້ອງ ກະພາກັນເຮັດຂວັນມັດແຂນໃຫ້ພໍ່ ຂໍໃຫ້ພໍ່ຢູ່ດີມີແຮງເນາະ ຫາຍຈາກໂລກໄພໄຂ້ເຈັບເນາະ ກະຂໍໃຫ້ສຸຂະພາບເພິ່ນແຂງແຮງ. ບໍ່ເຮີເກີເປັນໜອງ ບໍ່ເຮີປອງເປັນເລືອດ ບໍ່ເຮີເກີຄືປອງ ບໍ່ເຮີປອງຄືອື່ນ ເຮີເກີຄືແປ້ງ ກະແລງຄືປຸ້ນ ເຮີຫອມເຮີສີເຮີຫຼີຄືເກົ່າຄືກ່ອນຕໍ່. ໂອ້ ອັນຫາຍ ຢູ່ດີມີແຮງໄດ້ ເຮືອນຫາຍຂາດກໍໄດ້ບັດນີ້ນະ. ສີ່ຄົນສີ່ຄົນ ເຮີມີສາຂວັນໄດ້ເອົາຂວັນມານອນ ມາເຮີມີສາປາເພິ່ນໄດ້ຂ້າວ ເຮົາເຮົາຊິຫຼາຍ ຊິຫຼາຍ ຊິຫຼາຍ ແມ່ນາງ ການເມືອງວັນທານາ ແມ່ຈັງເຮີລົມເຂົາຈັງເຮີຟ້າ ເຮີຫອມມືສີເຮີດີຄືເກົ່າຄືກ່ອນຕໍ່ ກິນຫຼາຍກໍບໍ່ດີ ກໍມາ ເຂົ້າກໍມາ ທາງແມ່ທາງນາຍ ເອົາພວກໄປເຮືອນ ທາງເມຍໄປເຮືອນ ເອົາເຄີຍເດີ ເຄີຍກຸ້ງເດີ ອັນນີ້ເດີ ສັກກັນຄືບໍ່ ບໍ່ເຮີຈັນໃສ່ເສົາ ເຮີປ້ອງກັນຢູ່ ຢູ່ກັນກິນ ເຮີຢູ່ຫັ້ນຊິເປັນຍາວ ເຮີຢູ່ຫ້າວຊິເປັນເຮືອນ ເຮີຢູ່ເຂົ້າຊິຫຼາຍປີ ເຮີຢູ່ດີຊິຫຼາຍມື້ ເຮີຢູ່ເກົ້າປີເກົ້າປິວຄືແມ່ນາງຄອຍ ກົບໄປກໍໄດ້ ສະໄປອິນຢູ່ຫວາ ເລ່ນະ ຕຳເບິ່ງ ເຖົ້າຢູ່ແກ່ເປັນມຸກໂພມຸກໄຊເດີ ມັດແຂນນຳ ແຂງແຮງຢູ່ອັນນີ້ ອ້າວ ແລ້ວວ່າຄືເຈັບປານນັ້ນ ເຈັບ ກິນນ້ອຍກໍບໍ່ກາຍ ກິນຫຼາຍກໍບໍ່ເວັ້ນ 10 ຄົນກໍມາຮ່ວມພາເຂົ້າ ເກົ້າຄົນກໍມາຮ່ວມພາແລງພາງານ ອອກໄປເຮີລູກຮັ່ງ ລູກໄປເຮີອໍຮັ່ງ ກຳຕັງພ້ອມກັນຢູ່ ຕົກນ້ຳກໍເຮີພ້ອມກັນອອກ ຕົກໝອກກໍເຮີພ້ອມກັນລອຍ ພ້ອມກັນຢູ່ເຮືອນຫຼວງບໍ່ເຮີໄດ້ມາ ພ້ອມກັນຢູ່ເຮືອນກວ້າງບໍ່ເຮີໄດ້ມາ ໄປໄຮ່ຈັງເຮີພ້ອມດຽວມາ ໄປນາຈັງເຮີພ້ອມດຽວເຕົ້າ ເຂົ້າເຫຼົ້າຈັງເຮີພ້ອມດຽວຄືນ ຈັງເຮີຮັ່ງເຮີລື ເອົາກໍເອົາໂຕນ ເຂົ້າຂວັນມານອນ ເຮີຢູ່ດີມີແຮງ ອາຍຸໝັ້ນຂວັນຍືນ ໝື່ນຟ້າແສນປີ ຮັ່ງຮັກໝັ້ນຍືນ ລ່ຳລວຍຕໍ່ໄປເມືອໜ້າເດີ ຍັງຕັ້ງເຄີຍຢູ່ບັດນີ້ ເອົາເຄີຍ ມັນແຂນນີ້ມັນແມ່ນເລີຍ ມັນເອົາໄປກວດເອົາເທົ່າເລີຍ ຈະມາບອກວ່າໃຫ້ ເອົາກໍເອົາໂຕນ ໄປເຮີກໍຮັ່ງ ກຳຕັງພ້ອມກັນຢູ່ ຕົກນ້ຳກໍເຮີພ້ອມກັນອອກ ຕົກໝອກກໍເຮີພ້ອມກັນລອຍ ພ້ອມກັນຢູ່ເຮືອນຫຼວງບໍ່ເຮີໄດ້ມາ ພ້ອມກັນຢູ່ເຮືອນກວ້າງບໍ່ເຮີໄດ້ມາ ຝົນຕົກກໍເຮີເຫັນ ຫຼາຍເນາະ ຫົວໃຈເຮີຖືກໃຈ ຍັງມີລູກນ້ອຍເຮີເກີດຂຶ້ນ ຂຶ້ນຕໍ່ໄປເມືອໜ້າເຮີເປັນເຮີຄົງ ເຮີມີລູກມີເຕົ້າເດີ ໄມ່ ກິນເຂົ້າກິນນ້ຳທຸກຄົນ ຫຼັງຈາກມັດແຂນມັດຂວັນແລ້ວກໍມາກິນເຂົ້າທຸກຄົນ.